ທ່ານເຊື່ອເລື່ອງພະຍານາກບໍ່? ແລະ ນີ້ຄື ຫູ ຫຼື ແປວພະຍານາກ ທີ່ບຸກຂຶ້ນມາຈາກວັງບາດານ ຫຼື ຈາກແມ່ນ້ຳຂອງສູ່ໂລກມະນຸດ ຢູ່ທີ່ວັດຖ້ຳຜະລືສີ. ມາຮ່ວມເປີດເລື່ອງລາວສຸດອັນຊີນ, ງົດງາມ, ສັກສິດ, ພິດສະຫວົງ, ລີ້ລັບ ຂອງວັດຖ້ຳຜະລືສີ ຕັ້ງຢູ່ທີ່ບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ກັບລາຍການດອກຫຍ້າພາມູ. ກ່ອນທີ່ຈະມາເປີດຕຳນານ ແລະ ຄວາມລີ້ລັບສັກສິດ ພ້ອມທັງສະຖານທີ່ໄຮໄລຕ່າງໆ ຢູ່ໃນເຂດບໍລິເວນວັດຖ້ຳຜະລືສີ ກໍຢ່າລືມກົດ Subscribe ຊ່ອງ YouTube ດອກຫຍ້າສະຕູດິໂອ, ກົດໄລ ກົດແຊ ເພື່ອບໍ່ພາດການຕິດຕາມຄລິບໃໝ່ໆ ແລະ ເນື້ອຫາສາລະທີ່ທ່ານຄູ່ຄວນ. ສະບາຍດີທ່ານຜູ້ຊົມທີ່ເຄົາລົບ ທີ່ຕິດຕາມລາຍການດອກຫຍ້າພາມູ. ມື້ນີ້ EP ທີ 5 ຈະນຳພາທຸກທ່ານໄປກາບນະມັດສະການສິ່ງສັກສິດ ຢູ່ທີ່ວັດຖ້ຳຜະລືສີວະນາຣາມ ຕັ້ງຢູ່ທີ່ບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຊິ່ງເປັນອີກວັດໜຶ່ງທີ່ມີຄວາມສັກສິດ ແລະ ເຊື່ອກັນວ່າເປັນສະຖານທີ່ລືສີມາບຳເພັນພົດ ແລະ ຄວາມພິເສດອັນໂດດເດັ່ນຂອງວັດຖ້ຳຜະລືສີ ເຊື່ອກັນວ່າເປັນອີກວັດໜຶ່ງທີ່ຕັ້ງຢູ່ເທິງໂພງຖ້ຳຂະໜາດຍັກ ຫຼື ຖ້ຳເມືອງບາດານ ຂອງບັນດາເຫຼົ່າພະຍານາກ ທີ່ປົກປັກຮັກສາໃນເຂດບໍລິເວນສະຖານທີ່ວັດແຫ່ງນີ້ ແລະ ຍັງມີຮູພະຍານາກປາກົດຂຶ້ນ ນະສະຖານທີ່ຕ່າງໆໃນເຂດບໍລິເວນວັດ. ນອກຈາກນັ້ນ, ວັດຖ້ຳຜະລືສີແຫ່ງນີ້ຍັງເປັນສະຖານທີ່ປະຕິບັດທຳຂອງເຫຼົ່າພິກຂຸສົງ ທີ່ຈະເລີນຕາມຮອຍຂອງອົງສົມເດັດພະສຳມາສຳພຸດທະເຈົ້າຢ່າງເຄັ່ງຄັດ. ຖ້າຜູ້ໃດໄດ້ມາກາບໄຫວ້ຂໍພອນ ຫຼື ຕັ້ງຈິດອະທິຖານ ກໍຈະປະສົບຄວາມສຳເລັດຕາມຄວາມມຸ່ງມາດປາດຖະໜາທຸກປະການ. ນີ້ແມ່ນອົງພະປະທານທີ່ຕັ້ງຢູ່ໃນພຸດທະສິມມາ ທີ່ມີການແກະສະຫຼັກ ແລະ ສະຖາປັດຕະຍະກຳທີ່ມີຄວາມງົດງາມອ່ອນຊ້ອຍ ທີ່ຄ້າຍຄືກັບວັດຊຽງທອງຢູ່ໃນແຂວງຫຼວງພະບາງ. ນອກຈາກຈະມີຄວາມງົດງາມ, ວິຈິດພິດສະດານ, ອ່ອນຊ້ອຍທາງດ້ານສະຖາປັດຕະຍະກຳ, ແຕ່ດ້ານຫຼັງຂອງວັດມີສິ່ງທີ່ເຫຼືອເຊື່ອປາກົດຂຶ້ນ, ນັ້ນກໍຄື ແປວ ຫຼື ຫູພະຍານາກ. ທ່ານຜູ້ຊົມ, ສິ່ງທີ່ມະຫັດສະຈັນກໍຄືຢູ່ໃນເຂດຂອງວັດຖ້ຳຜະລືສີນີ້ຊິມີຮູພະຍານາກເດ້ເນາະ, ຮູພະຍານາກຫຼາຍຮູເຕີບປາກົດຂຶ້ນ, ກໍໜ້າອັດສະຈັນອີ່ຫຼີ. ດຽວຊິພາທຸກຄົນໄປເບິ່ງເນາະ. ດ້ານຫຼັງຂອງພຸດທະສິມມາກໍຊິມີຮູພະຍານາກ, ທ່ານຜູ້ຊົມເຫັນບໍ່? ອັນນີ້ປາກົດໃໝ່ເນາະ, ປາກົດໃໝ່ເລີຍເດ້. ມັນຈະຊອດໄປຫາອີກຮູໜຶ່ງຢູ່ດ້ານລຸ່ມຫັ້ນ, ກໍເປັນຕາເຫຼືອເຊື່ອເນາະເດ້. ເພິ່ນເຮັດອ່າງໄວ້ເນາະ. ເປັນໂພງຖ້ຳຊອດໄປສູ່ນ້ຳຂອງ, ແມ່ນ້ຳຂອງນະ, ຮູບັກໃຫຍ່ໜຶ່ງເດ້ທ່ານຜູ້ຊົມ. ອຸ້ຍ ເຫຼືອເຊື່ອເວີຍ, ເຫັນບໍ່? ເຄີຍເຫັນບໍ່? ເພິ່ນຈະບໍ່ໃຫ້ເຂົ້າໄປໃກ້ເນາະ, ບໍ່ໃຫ້ລົງໄປ. ເປັນໂພງຖ້ຳທີ່ສາມາດທະລຸລົງໄປນ້ຳຂອງເນາະເດ້. ອັນນີ້ເປັນສິ່ງທີ່ແປກປະຫຼາດທີ່ຂ້າພະເຈົ້າບໍ່ເຄີຍພົບພໍ້ຢູ່ໃສ, ພົບແຕ່ສະເພາະຢູ່ເຂດວັດຖ້ຳຜະລືສີເນາະ. ອັນນີ້ກໍຮູພະຍານາກອີກ, ເປັນຮູຂະໜາດໃຫຍ່ທີ່ຊອດແມ່ນ້ຳຂອງ ທ່ານຜູ້ຊົມເດ້. ອັນນີ້ມີນ້ຳ ທ່ານຜູ້ຊົມ. ໂອ້ຍເດ້ ສາທຸເນາະ, ເຫຼືອເຊື່ອເນາະເດ້ເນາະ, ງາມແຮງ, ເພິ່ນກັ້ນໄວ້ເນາະ. ຫຼັງຈາກພິທີກອນພາທຸກທ່ານໄປເບິ່ງແປວ ຫຼື ຮູພະຍານາກ ຈຳນວນເຖິງສາມຮູ ແລະ ສະຖານທີ່ໄຮໄລຕໍ່ໄປທີ່ຈະນຳພາທຸກທ່ານໄປກາບນະມັດສະການ ນັ້ນກໍຄືເພິງຖ້ຳຢູ່ດ້ານລຸ່ມ ທີ່ມີອົງພະລືສີບຳເພັນຕະບະຢູ່. ແລະ ແລ້ວກໍມາຮອດ ນະ ສະຖານທີ່ທີ່ເຊື່ອກັນວ່າ ອົງລືສີບຳເພັນຕະບະ ເຊິ່ງປັດຈຸບັນເພິ່ນໄດ້ສ້າງອົງລືສີຈຳລອງ ເພື່ອເປັນນິມິດໝາຍວ່າ ນະສະຖານທີ່ນີ້ເຄີຍມີລືສີດາບົດມານັ່ງບຳເພັນຕະບະຢູ່ ແລະ ເປັນສະຖານທີ່ທີ່ທຸກຄົນບໍ່ຄວນພາດມາກາບໄຫວ້ບູຊາເພື່ອຂໍພອນ. ຖ້ຳລືສີ ທ່ານຜູ້ຊົມບໍ່ ເປັນເທີບຫີນເນາະ ງາມໆ ເໝາະໃນການມາຈາລິກທຸດົງ. ເປັນຫີນເທີບຍາວ ທ່ານຜູ້ຊົມ ເທີບຍາວກໍຍາວເລີຍເນາະ ແລ້ວກະມີແວກໄມ້ ປ່າໄມ້ອຸດົມສົມບູນ. ກົກໄມ້ອຸດົມສົມບູນ. ນີ້ ຢູ່ດ້ານເທິງກໍຊິເປັນລືສີເນາະ. ສາທຸ. ສົມຊື່ວ່າວັດຖ້ຳພະລືສີ. ສາທຸ. ກໍຊິຊອດໄປອີກເບື້ອງໜຶ່ງ. ແລະ ນີ້ຄືພາບໂດຍລວມຂອງດອກຫຍ້າພາມູ EP ທີ 5 ນຳພາທຸກທ່ານມາທີ່ວັດຖ້ຳພະລືສີ ແລະ ຕໍ່ໄປທາງລາຍການຈະນຳພາທຸກທ່ານໄປນະສະຖານທີ່ໃດ ກໍຢ່າລືມຝາກຕິດຕາມ ກົດໄລ ກົດແຊ ແລະ ກົດ Subscribe ຊ່ອງ YouTube ດອກຫຍ້າ ແລ້ວພໍ້ກັນ. ຂໍຂອບໃຈ.